ໃນເວລາປີ 2008 2009 2010 11 12 ເວລານັ້ນໂຄຕາລັດຖະກອນຂະແໜງການເງິນປີໜຶ່ງ 400 ຫາ 500 ຄົນ. ອັນນັ້ນແຫຼະ ເຂົ້າເວລານັ້ນບໍ່ໄດ້ສອບເສັງ ເອົາແຕ່ຜູ້ຊິໃຊ້ລະ ໃຜມີອັນຫຍັງກໍແມ່ນເອົາເຂົ້າເນາະ ລູກເຂົ້າແລ້ວບໍ່ແລ້ວ ລູກສາວເຂົ້າ ລູກສາວເຂົ້າ ລູກໃພ້ລູກເຂີຍເຂົ້າ ນີ້ເປັນລະບົບໄປນັ້ນນະ ຜ່ານມາ. ສະບາຍດີທຸກຄົນ, ມື້ນີ້ເຮົາຊິມາເວົ້າເລື່ອງການຫຼິ້ນພັກຫຼິ້ນພວກ ຄົນຂ້ອຍຄົນເຈົ້າ ຂອງພະນັກງານທີ່ສັງກັດຢູ່ໃນພາກລັດ ຫຼື ຂະແໜງການອື່ນໆ. ພະນັກງານບາງຄົນພີ່ນ້ອງ ພາຍຫຼັງທີ່ໄດ້ເປັນເຈົ້າເປັນນາຍ ພາຍຫຼັງທີ່ໄດ້ກຳໜ້າທີ່ ກຳວຽກງານຕ່າງໆ ທີ່ມີພາລະບົດບາດ ກໍເລີຍສວຍໃຊ້ໜ້າທີ່ຕຳແໜ່ງຕົວເອງຫັ້ນ ເພື່ອກອບໂກຍ ເພື່ອໂກງບ້ານໂກງເມືອງ ເຮັດໃຫ້ຖານະຕົວເອງຫັ້ນຮັ່ງມີດີໄດ້ ເຮັດໃຫ້ຖານະຕົວເອງເປັນຄົນທີ່ປ່ຽນຈາກຫຼັງມືເປັນໜ້າມື ແລະກະກາຍເປັນທີ່ເພິ່ງພາຂອງຍາດຕິພີ່ນ້ອງ ກາຍເປັນຮົ່ມໂພຮົ່ມໄຊໃຫ້ກັບລູກໆຫຼານໆ ໃຫ້ກັບຍາດຕິພີ່ນ້ອງຂອງຕົວເອງ. ກໍເລີຍຄິດຢາກໃຫ້ພີ່ນ້ອງທຸກຄົນ ຢາກໃຫ້ເຊື້ອສາຍຕົວເອງຫັ້ນໄດ້ດີເໝືອນກັບຕົວເອງ ໄດ້ຮັ່ງໄດ້ມີເໝືອນກັບຕົວເອງ. ກໍເລີຍວາງແຜນ ວາງເກມ ຍ້າຍພີ່ນ້ອງຕົວເອງໄປຢູ່ຂະແໜງການຕ່າງໆ ທີ່ສາມາດກຸມຕົນເອງໄດ້ ທີ່ສາມາດສ້າງຕົວເອງໄດ້ໃຫ້ຮັ່ງໃຫ້ມີ. ມີຫຼາຍພີ່ນ້ອງ ຖ້າບໍ່ມີຄວາມຈິງນີ້ນະ ລັດຖະມົນຕີທ່ານນີ້ເພິ່ນກໍບໍ່ສາມາດຂຶ້ນເປີດໂປ່ງຢູ່ໃນກອງປະຊຸມສະພາເດັດຂາດພີ່ນ້ອງ. ຍ້ອນວ່າມີການຫຼິ້ນພັກຫຼິ້ນພວກ ຍ້ອນວ່າມີຄົນຂ້ອຍຄົນເຈົ້າຊີ້ນີ້ແຫຼະ ປະເທດຊາດບ້ານເມືອງຈຶ່ງຊັກຊ້າໃນການພັດທະນາພີ່ນ້ອງ. ມີແທ້ຫຼືບໍ່? ເຮົາມາຟັງການຂຶ້ນກ່າວຢູ່ໃນກອງປະຊຸມສະພາຂອງລັດຖະມົນຕີທ່ານນີ້. ມາຟັງກັນເລີຍພີ່ນ້ອງ ເພິ່ນເວົ້າແນວໃດ. ເກີດມາໄລຍະນີ້ ແມ່ນຄືກັນກັບໜີ້ສິນສາທາລະນະນະ ມັນສະສົມມາເປັນເວລາຍາວນານເນາະ. ບັນຫາທີໜຶ່ງນີ້ ມື້ນີ້ບໍ່ແມ່ນແກ້ໂຕວ່າ ເພິ່ນກໍບໍ່ຢາກໃຫ້ເວົ້າວ່າອັນນີ້ມັນຍ້ອນຜູ້ນັ້ນຜູ້ນີ້ ແຕ່ພວກເຮົາກໍຕ້ອງໃຫ້ເຫັນສາເຫດມັນ. ແຕ່ຄະນະພັກຊຸດນີ້ຕ້ອງໄດ້ຕັດສິນໃຈແກ້. ພວກເຮົາ ບັນຫາທຳອິດນີ້ ພວກເຮົາເຫັນໄດ້ວ່າ ຜ່ານການປະເມີນເບິ່ງເບິດລະບົບ ແມ່ນສົ້ນເຂົ້າຂອງພະນັກງານພວກເຮົາໃນເວລາຮັບເຂົ້າມານີ້ ມີບັນຫາແຕ່ຕົ້ນແລ້ວ. ໃນເວລາປີ 2008 2009 2010 11 12 ເວລານັ້ນໂຄຕາລັດຖະກອນຂະແໜງການເງິນປີໜຶ່ງ 400 ຫາ 500 ຄົນ. ອັນນັ້ນແຫຼະ ເຂົ້າເວລານັ້ນບໍ່ໄດ້ສອບເສັງ ເອົາແຕ່ຜູ້ຊິໃຊ້ລະ ໃຜມີອັນຫຍັງກໍແມ່ນເອົາເຂົ້າເນາະ ລູກເຂົ້າແລ້ວບໍ່ແລ້ວ ລູກສາວເຂົ້າ ລູກສາວເຂົ້າ ລູກໃພ້ລູກເຂີຍເຂົ້າ ນີ້ເປັນລະບົບໄປນັ້ນນະ ຜ່ານມາ. ຈະມາແກ້ໃນມື້ນີ້ນີ້ ແມ່ນມີຄວາມຫຍຸ້ງຍາກແທ້. ແຕ່ພວກເຮົາໄດ້ຕັດສິນໃຈແກ້ໃນຮູບການອື່ນເນາະ ແກ້ໂດຍຝ່າຍບໍລິຫານບໍ່ໄດ້ ຕ້ອງແກ້ໃນລະບົບກົກຂອງມັນ. ກໍໝາຍຄວາມວ່າ ຢູ່ ສປປ ລາວ ບໍ່ມີໂຮງຮຽນພາສີອາກອນ ໂຕນີ້ໂຕພວກເຮົາມີບັນຫາ. ແຕ່ມາເຮັດວຽກງານພາສີອາກອນນີ້ ຈົບມາທຸກຂະແໜງການ ມີທັງໄຟຟ້າ ມີຮອດທ່ານໝໍມາຢູ່ນີ້ ນີ້ ຜູ້ຮຽນຈົບກົດໝາຍ ຜູ້ຮຽນຈົບອັນບໍລິຫານທຸລະກິດໃກ້ຄຽງໜ້ອຍໜຶ່ງ ມີຮອດຊ່າງໄຟຟ້າ ມີຮອດໂຍທາຂົນສົ່ງ ຍັງຢູ່ນີ້ ມັນກໍບັກຫຼາຍໆ. ຄັນເນື່ອງຈາກວ່າເວລານັ້ນບໍ່ໄດ້ເສັງເດ້ ຝາກເຂົ້າ ຝາກເຂົ້າ ມາຮອດມື້ນີ້ແລ້ວ ພາຍຫຼັງທີ່ເຮົາຫັນເຂົ້າສູ່ວິຊາຊີບ ຈະຫັນເຂົ້າເພື່ອສ້າງຈັນຍາບັນ ຈັນຍາທຳ ຄວາມຊື່ສັດບໍລິສຸດ ຄວາມຈົງຮັກພັກດີຕໍ່ຊາດ ພາະເຂົາເຂົ້າມາມັນມີເຈດຕະນາເບື້ອງຕົ້ນແລ້ວ ຈຳນວນໜຶ່ງດອກ ບໍ່ແມ່ນໝົດເດ້ເນາະ. ແຕ່ສ່ວນຫຼາຍພວກເຮົາມີຄົນດີຫຼາຍ ມີຄົນຈົງຮັກພັກດີຫຼາຍ ກະຊັ້ນກະລາຍຮັບເຮົາບໍ່ໄດ້ສ່ຳນີ້ດອກ. ແຕ່ວ່າມີຈຳນວນໜຶ່ງທີ່ຍັງກໍ່ຫ້ອຍອັນນີ້ ບັນຫານີ້. ດັ່ງນັ້ນ ກະຊວງເງິນຈຶ່ງໄດ້ຕັດສິນໃຈອອກລະບຽບ. ປັດຈຸບັນພວກເຮົາອອກມາດຕະຖານຕຳແໜ່ງງານ ມີສາມປະເພດ ສາມຂົງເຂດ. ແຕ່ຂ້າພະເຈົ້າຂໍຍົກຂົງເຂດພາສີທີ່ມັນຫຼໍ່ແຫຼມກວ່າໝູ່ ກັບຂົງເຂດອາກອນ. ພາສີນີ້ ພວກເຮົາກຳນົດວ່າຜູ້ຈະເປັນຫົວໜ້າດ່ານພາສີສາກົນ, ຮອງຫົວໜ້າດ່ານ ແລະ ເຈົ້າໜ້າທີ່ກວດກາສິນຄ້າ ທີ່ໃຜກໍຢາກຢູ່ ແລະ ກໍສວຍໃຊ້ໜ້າທີ່ຢູ່ຫວ່າງນີ້. ພວກເຮົາໄດ້ກຳນົດມາດຕະຖານໃຫ້. ໜຶ່ງ ຕ້ອງມີຄວາມຮູ້ກ່ຽວກັບກົດໝາຍພາສີ, ກົດໝາຍສຸລະກາກອນນີ້ ເຂົ້າຝຶກອົບຮົມ, ເສັງທົດສອບໄດ້ຄະແນນ 80% ຂຶ້ນໄປ. ສອງ ແມ່ນຮູ້ພາສາຕ່າງປະເທດໄດ້ໜຶ່ງ. ສາມ ການນຳໃຊ້ເຄື່ອງມືທັນສະໄໝ ມີຫ້າມາດຕະຖານ. ຖ້າວ່າເສັງໃນຫ້າມາດຕະຖານນີ້ບໍ່ໄດ້ເກຣດ A ຂຶ້ນເມືອ ຈະບໍ່ໄດ້ເປັນ. ປັດຈຸບັນນີ້ແມ່ນເອົາມາຝຶກອົບຮົມ 3 ເດືອນຢູ່ດົງຄຳຊ້າງ ສະຖາບັນການເງິນການບັນຊີພວກເຮົາ ແລະ ທ້າຍເດືອນນີ້ຈະສອບເສັງ ທົດສອບ. ບັນດາສະຫາຍທີ່ມາ ຂ້າພະເຈົ້າໄດ້ເຕືອນຫົວທີແລ້ວວ່າ ຖ້າເສັງບໍ່ຜ່ານ ຈະບໍ່ໄດ້ເປັນຫົວໜ້າດ່ານ ຖືກລູກໃຜຫຼານໃຜກໍຕ້ອງໄດ້ໄປຮຽນໃໝ່ ວ່າແນວນັ້ນແຫຼະ. ແລ້ວກໍຟັງເບິ່ງ ອັນນີ້ກໍຂໍໃຫ້ທາງກອງປະຊຸມສະມາຊິກສະພາແຫ່ງຊາດໄດ້ຕິດຕາມສືບຕໍ່ ຕິດຕາມກວດກາໃຫ້ທາງພວກເຮົາຕື່ມ. ອັນນີ້ກໍຈະເປັນການທົດລອງເຮັດເທື່ອທຳອິດເນາະ ເທື່ອທຳອິດ. ສ່ວນວ່າຂະແໜງການອື່ນກໍຈະມີມາດຕະການສຳລັບການລົງວິໄນເນາະ ທີ່ຫຼາຍທ່ານຕັ້ງບັນຫາວ່າເປັນຫຍັງມັນຈັ່ງຂາດຄວາມເອກະພາບ ລະຫວ່າງກະຊວງການເງິນກັບຄະນະພັກອົງການປົກຄອງທ້ອງຖິ່ນ. ກະຊວງເງິນຈະໄດ້ຄົ້ນຄວ້າອອກຂໍ້ກຳນົດລົງ ບັນຫາວົງເງິນນັ້ນແຫຼະ. ຜ່ານມານີ້ ສົມມຸດວ່າແຂວງນີ້ນີ້ ຍັກຍອກເງິນໄປ 50 ລ້ານ ຄະນະວິໄນຢູ່ຫັ້ນຕົກລົງວ່າຄວນກ່າວເຕືອນຜູ້ຜິດ ແຕ່ຢູ່ແຂວງນີ້ 50 ລ້ານນີ້ແມ່ນໄລ່ອອກຈາກລັດຖະກອນ. ມັນບໍ່ເອກະພາບຢູ່ບ່ອນນີ້. ເຮົາຈະໄດ້ກຳນົດວົງເງິນບາດນີ້ວ່າ 5 ລ້ານກີບຫາ 20 ລ້ານກີບ ແມ່ນຢູ່ໃນຂັ້ນນີ້ ຂັ້ນສອງ. 20 ລ້ານກີບຫາ 50 ລ້ານກີບ ໃຫ້ຢູ່ໃນຂັ້ນນີ້ 50 ລ້ານກີບຫາ 100 ລ້ານ ໃຫ້ຢູ່ໃນຂັ້ນນີ້ ແລະ ເກີນ 100 ລ້ານໄປນີ້ ແມ່ນໄປສູ່ຂະບວນການຍຸຕິທຳ. ອັນນີ້ໄດ້ວາງຄາດໝາຍໄວ້ແນວນີ້ ເພື່ອໃຫ້ຄະນະວິໄນແຕ່ລະບ່ອນນັ້ນເປັນບ່ອນອີງໃນການຈັດຕັ້ງປະຕິບັດ. ຄິດວ່າຕໍ່ໄປນີ້ຄືຈະໄວ ແລ້ວກະເປັນສະຕິໃຫ້ແກ່ເຈົ້າໜ້າທີ່ພວກເຮົາທີ່ຈະສວຍໃຊ້ໜ້າທີ່ນີ້ ຈະມີຄວາມລະມັດລະວັງ ແລ້ວກະບໍ່ກ້າສວຍໃຊ້ໜ້າທີ່ຫັ້ນແຫຼະ. ກົດໝາຍພວກເຮົາໄດ້ວາງກົນໄກ